ມາ ບາດນີ້ເຮົາຈະເທຣດ ຈະເລີ່ມເຂົ້າເທຣດເລີຍນະຈ໊ະ. FX ສີ່ຕົວ ໂອເຄ. ເທຣດປະມານສ່ຳສາມເວັບ ສາມເວັບ ໂອ້ ຖ້າວັນນີ້ບີ ເຮົາກໍຈະໃສ່ 6 ຫຼຽນ. ບໍ່ ເອົາສ່ຳສາມ ເຊລ. ການຕີກອບ ເຮັດເອັນໄພຣສປະມານຢູ່ 30 ແທ່ງ. ໂອເຄ 30 ແທ່ງ ເຊລອີກ. ແມ່ນລະ 30 ແທ່ງເນາະ. ໂອເຄ 30 ແທ່ງ. 30 ແທ່ງ ເຮົາຈະເຊົາກໍຕໍ່ເມື່ອ MACD ຕັດກັນ ເພາະວ່າຊິຕັດຂຶ້ນຕັດລົງ ເຮົາກໍຈະເຊົາ ແລະ ໃນການຕັດເຮົາກໍຈະໃສ່ຢູ່ R REB ບາຍ ເຮົາຫຼິ້ນຢູ່ປະມານສ່ຳ ແຕ່ວ່າດີທີ່ສຸດນີ້ແມ່ນຢູ່ສ່ຳສອງເວັບ. ບໍ່ໃຫ້ເກີນບລັອກຕົວນີ້ເນາະ ບລັອກຕົວນີ້ມັນຂຽນໃສ່ວ່າ 30 ບານີ້ ບໍ່ໃຫ້ເກີນນີ້ MACD ບໍ່ບັນທຶກກໍໄດ້. ໂອເຄ ເຊລອີກຄືເກົ່າ. MACD ນີ້ຊິຕັດລົງແລ້ວນີ້ ເບິ່ງ RSI ກ່ອນກໍໄດ້ RSI ເອົາມາຕື່ມໃສ່ ໂອ້ ຍັງສູງເນາະ ສະນັ້ນບາຍ. ມີແຕ່ວ່າຫຼິ້ນໄປເລີຍ ຕາມເທົ່າທີ່ MACD ນີ້ຍັງບໍ່ທັນໄດ້ຕັດກັນເນາະ. ພາຍໃນຂອບເຂດ 30 ບາ ຫຼືວ່າ 15 ນາທີ. ໂອເຄ 15 ເຊລ ບໍ່ຊິຕັດລົງແລ້ວ. ເອົາ ຕະຫຼາດ XRP ຫຼຽນ XRP. ໂອເຄ ຕັດແລ້ວໄດ໋ນີ້ ເລີ່ມຊິຕັດແລ້ວ. ຕັດແລ້ວ ວ່າຈະຕັດ ເອົາຕັດ ເອົາໃສ່ສີເຫຼືອງ. ເຊລ ໂອເຄ ໃສ່ແດງ ນ້ຳແດງ ແລ້ວກໍປິດເກມເລີຍ. ຕັດແລ້ວ ດຽວຖາມຮອບໃໝ່. ບາຍ ເທົ່າໃດເມື່ອກີ້ນີ້ ສາມແມ່ນບໍ່? ໂອເຄ ຫົກ ບາຍ ບາດນີ້ ຖ້າຖືກແລ້ວກໍເຊົາ ຖືກຝັ່ງ ຕ້ອງຖືກຝັ່ງ R ເນາະ ຕ້ອງຖືກຝັ່ງ R ຢ່າງດຽວ. ຖ້າຖືກຝັ່ງ B ມັນຈະບໍ່ເຊົາ ມັນຈະມີການຫຼິ້ນຕໍ່ເລີຍ. ໂອ້ຍ ລົມແຮງເວີຍ. B ສະແດງວ່າແຮງຊື້ນີ້ແຂງ. ສາມເຊລ ຖືກໂຕນີ້ ຄືຊິຕັດອີກເທື່ອໜຶ່ງ ບໍ່ຈັກນີ້ເນາະ. RSI ນີ້ກໍຍັງແຂງແລ້ວນີ້ ເຖິງ 66 65 ເກີນ 50 ເດ້. ຄັນເກີນ 50 ມັນຈະຕ້ອງໃສ່ ຫຼືວ່າເຮົາຫຼິ້ນຝັ່ງບາຍ ຖ້າຕ່ຳກວ່າ 50 ເຮົາຈະຫຼິ້ນຝັ່ງ R ອັນນີ້ຄືຊິອອກ R. ຫຼືວ່າຊິສົ່ງເງິນຄືນບໍ່? ເອົາເພີ່ມອີກຫົກ ບາຍ. ໄປໃສລະ? ສະບັບທົດລອງເດ້ນີ້. ລອງລົງຢູທູບ. ໜ້າຈະບາຍ. ເຊວ ເຊວປານໃດ? ໂອເຄ ງາມ. ອັນນີ້ 15 ເຊວ. ເພີ່ມອີກບໍ່? 15 ອີກ. ຫຼິ້ນແບບເພີນໆຊະ ເອົາ. ທີ່ຈິງແລ້ວມັນຍັງແຂງຢູ່ເນາະ. ໄປ ພໍແລ້ວ ສ່ຳນີ້. ເຊວ ກຶ້ງ ງາມ ພໍ.